ດຸໝັ່ນຂະໜາດເນາະ. ຈັກໂມງແລ້ວເດ? ຈັກໂມງ? ເຊັດຫຍັງ? ບົນຢາ. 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 ຕື່ນແຕ່ເຊົ້າແທ້. ເອົາມາ ເອມາກະແກລະເລີຍມາເຈີ. ນີ້ຕາຈ້າ. ຕື່ນເຮັດອາຫານການກິນ. ອາໂທ້ ເອົາ ນ້ອງເພິ່ນຕື່ນແຕ່ 4 ໂມງເດ້ທຸກຄົນ 4 ໂມງເຊົ້າ. ນີ້ກໍຈະເປັນສະໃພ້ຊົນເຜົ່າກະໂດເດີນະ. ເວລາທີ່ເປັນສະໃພ້ແລ້ວ ເຂົາເຈົ້າກໍຕ້ອງດູແລຄອບຄົວ ດູແລລູກ ດູແລພໍ່ແມ່ຫັ້ນນະທຸກຄົນ. ກໍຄືນ້ອງນີ້ກໍຕື່ນແຕ່ 4 ໂມງອະທຸກຄົນ. ແຕ່ປົກກະຕິມາ 4 ໂມງແມ່ນ ຫຼັງມາວິແຕ່ນຳຈາວິບາຈາວິ ມານຳ 4 ໂມງ. ໂອ້ ຮອດ 4 ໂມງແມ່ນຕື່ນເລີຍ. ຢ່າງນັ້ນເນາະ. ໂອ້ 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 ດຽວນີ້ຫັ້ນແມ່ນຕື່ນຢາກໜຶ້ງເຂົ້າໂຕນີ້. ເອົາ ທຸກຄົນ ເຮົາບໍ່ທັນນ້ອງເພິ່ນເດີ ວ່ານ້ອງເພິ່ນຕື່ນກ່ອນ ເຮົາຕື່ນນຳຫຼັງເລີຍ ບໍ່ທັນເຫັນນ້ອງເຊາະເຂົ້ານີ້ທຸກຄົນ. ເຫັນແຕ່ນ້ອງໜຶ້ງເລີຍນະທຸກຄົນ. ກໍເລີຍເຫັນແຕ່ໜ້ານ້ອງນີ້ ຍາມເຊົ້າໆນີ້. ດຸໝັ່ນຂະໜາດເລີຍເນາະ ຕາມຫາທີ່ເຮົາເບິ່ງນີ້ນະ. ເວລານ້ອງຕື່ນນີ້ຫັ້ນ ນ້ອງຮູ້ສຶກຢາກນອນອີກບໍ່? ນ້ອງຮູ້ສຶກຢາກນອນອີກບໍ່ ແຕ່ຕອນທຳອິດຫັ້ນ? ຕອນເຊົ້ານີ້ກະມີວຽກຫຍັງແດ່ທີ່ນ້ອງຕ້ອງເຮັດແຕ່ລະເຊົ້າ? ວຽກນັ້ນ ວຽກນັ້ນແມ່ນຕະ ຕະອີລະແຮ ໂດຍ ຕະລະໄວ ຕະໂດຍ ຕະລະໄວ ແລະ ອຳເຮີ ສັນຊາ ສັນຊາ. ຕະໂດຍ ຕະລະໄວ ແມ່ນເຮັດເຂົ້າ ເຮັດອາຫານນະທຸກຄົນ. ສັນຊາ ແມ່ນລ້າງຖ້ວຍ ລ້າງຈານ. ເອົາ ແນວໃດຫັ້ນ ຜົວບໍ່ໄດ້ຊ່ອຍເລີຍບໍ່? ແມ່ນມາກະເຢຍເລີຍໃຈ. ຮະ? ຮະ? ເລີຍກະເຢຍໃຈ. ກະເຢຍໃຈ ກະເຢຍໃຈ. ແລ້ວອັນເຮັດອາຫານນີ້ແມ່ນ ສົມມຸດວ່າຖ້າແຈ້ງແລ້ວ ອັນແລ້ວເຮັດອາຫານການກິນທຸກຢ່າງແມ່ນ ນ້ອງຊິໄປໃສຕໍ່? ມາໄມປອກ ຢຸດຕາໄວ້ໂດຍ. ກຳຕ້ອງປິດເດີໂມຍ ປອກໄປໄດ້ ປອກໄປໄດ້. ແນວນັ້ນເນາະ. ເອົາ ໄດ້ລ້າງໜ້າແລ້ວບໍ່? ອາໂຈ ຍັງບໍ່ທັນລ້າງໜ້າ. ແຕ່ຍັງບໍ່ທັນລ້າງໜ້າ ແຕ່ໜ້າເບິ່ງກໍງາມເນາະ. ເບິ່ງກ້ອງຕິ. ເອົາ ໃຫ້ຖາມຫັ້ນ ນ້ອງກໍເຮັດວຽກດຸແທ້ຫັ້ນ ຄ່າດອງເທົ່າໃດ? ຕອນເຫັນວ່າຫັ້ນ ທຸກຢ່າງກັບນ້ອງເປັນຜູ້ຮັບຜິດຊອບຫັ້ນ ຄ່າດອງເທົ່າໃດ? ມາບາ ອາລິມາ ອາລິມາ ອຳເຮະ ປລອກໃຫ້ໄປ ຮະ ເຈົ້າ 10 រៀວ 10 ລ້ານ. 10 រៀວແມ່ນ 10 ລ້ານນະທຸກຄົນ. ປາໂທ້ ແບບວ່າຫັ້ນ ຖ້າບໍ່ເຮັດກະຜົວຮ້າຍບໍ່ ຫຼືວ່າແນວໃດ? ຫຼືວ່າບໍ່ຮ້າຍ ແຕ່ວ່າຫັ້ນ ແບບວ່າໃຈສະໝັກ. ຮະ? ເວລາອັນນັ້ນ ຄັນໄມ່ເລຕະເກະ ກະຢຽບຢູ່ ອາຫານຫຼັງ ກໍເລກະຢຽບຢູ່ ກໍມາແບບວ່າ ກໍມາປຣິງແມ່ນຕະ ຕະບໍ່? ແນ່ ອາຫານການກິນທຸກຢ່າງນີ້ນະ ບໍ່ໄດ້ຄືຕະ ເປັນໄປອໍ. ແບບວ່າມັນເປັນປະເພນີເນາະ ແບບວ່າມັນເຄີຍໆເນາະ. ເອົາ ແຕ່ກໍເປັນສະໃພ້ ຂອງຊົນເຜົ່າກະໂດເດີ ເດີ. ກະເວລາທີ່ຜູ້ຍິງນີ້ ຖ້າເຂົາເຈົ້າມາສ້າງຄອບຄົວແລ້ວນະທຸກຄົນ ກະເພິ່ນກະຕ້ອງດູແລຄອບຄົວເດ້ ເປັນສະໃພ້ຕາມທີ່ເບິ່ງແລ້ວກໍເປັນສະໃພ້ທີ່ດີນະ ຕ້ອງດູແລຄອບຄົວ ໂດຍສະເພາະນີ້ຕອນເຊົ້ານີ້ ເພິ່ນກໍຕ້ອງຕື່ນກ່ອນເດ້ ແນວນັ້ນນະ. ອັນທີໜຶ່ງທີ່ເພິ່ນຕື່ນກ່ອນນີ້ ເພິ່ນຕ້ອງເຮັດນັ້ນ ຄືໜຶ້ງເຂົ້ານະ ອັນທີສອງກໍເຮັດອາຫານ ອັນທີສາມກໍເພິ່ນກໍເປັນຜູ້ລ້າງຖ້ວຍລ້າງຈານ ແມ່ນບໍ່? ລ້າງຖ້ວຍລ້າງຈານ ແລ້ວເຮັດອາຫານການກິນ ກະເມື່ອແຈ້ງ ກະເພິ່ນກໍຕ້ອງໄປໄຮ່ໄປສວນແບບນັ້ນນະ. ນ້ອງອັນສ້າງຄອບຄົວນີ້ ແຕ່ອາຍຸຈັກປີ ຕອນທີ່ນ້ອງຫັ້ນສ້າງຄອບຄົວ? 15. 15 ປີ. ແລະ ອັນດຽວນີ້ຫັ້ນຢູ່ດົນປານໃດລະ? 8 ປີ. 8 ປີ. 8 ປີນີ້ຫັ້ນ ໄດ້ລູກຈັກຄົນແລ້ວ? ສາມຄົນ. ສາມຄົນ. ອາຍຸລູກຫັ້ນຈັກປີ? ລູກຫັ້ນສາມຄົນຫັ້ນ ຜູ້ກົກຫັ້ນຈັກປີ? ອັນນັ້ນ ອັນນັ້ນ ເອົາມາ ເອີຍ 6 ປີ 6 ປີ. 6 ປີ. ແລະ ອັນຜູ້ກາງເດ້ ຜູ້ 3 ປີ. 3 ປີ. ຜູ້ຫຼ້າເດ້? 6 ເດືອນ. 6 ເດືອນ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ. ຜູ້ຍິງຈັກຄົນ? ສອງຄົນ. ຜູ້ຊາຍໜຶ່ງ. ແນວນັ້ນເນາະ. ແນວໃດແປເປົ້າໝາຍຫັ້ນ ຢາກຊິເອົາຕໍ່ບໍ່ ຫຼືວ່າແນວໃດ? ໄດ້ ໄດ້ ພໍແລ້ວນະ ພໍແຮງສ່ຳນັ້ນ. ເອົາ ນັ້ນກໍເປັນເປົ້າໝາຍຂອງນ້ອງນະ. ອັນ ອ້າຍຢາກເບິ່ງອັນນ້ອງລ້າງຖ້ວຍໄດ້ບໍ່? ໃຫ້ນ້ອງອັນລ້າງຖ້ວຍ. ໂອເຄ ໄດ້. ໂອເຄບໍ່? ໄດ້. ເອົາ ໄປເບິ່ງ ໄປເບິ່ງນ້ອງອັນລ້າງຖ້ວຍອີກນະທຸກຄົນ. ນ້ອງລ້າງຖ້ວຍກ່ອນ. ເອົາ ທຸກຄົນ ເຮົາມາເບິ່ງເລີຍ ນ້ອງເພິ່ນລ້າງຖ້ວຍລ້າງຈານນະທຸກຄົນ. ໂອເຄ ດຽວຕໍ່ ນ້ຳມັນຢູ່ນີ້ເລີຍເນາະ. ສະດວກສະບາຍເນາະ. ບໍ່ມີອັນສັນໄລບໍ່? ບໍ່ມີ. ບໍ່ມີ. ໂອ້ຍ ນ້ຳຕົວນີ້ເປັນນ້ຳລິນບໍ່ນ້ອງ ຫຼືວ່ານ້ຳທີ່ອັນປະປາ? ເດາະແຕ່ກອກ. ເດາະແຕ່ກອກ. ເປັນນ້ຳລິນເລີຍເນາະ. ບໍ່ໄດ້ເສຍເງິນຕິ? ບໍ່. ບໍ່ໄດ້ເສຍເງິນ. ເອົາ ນີ້ກໍແມ່ນວຽກຕອນເຊົ້າເນາະ. ຕາມທີ່ອ້າຍເບິ່ງນີ້ ນ້ອງເປັນຄົນທີ່ສີມືແທ້ເດ້ ແມ່ນບໍ່? ແມ່ນບໍ່? ແມ່ນ. ໂອ້ ນີ້ ມັນບໍ່ມີສັນໄລເດ້. ແຕ່ວ່າຂໍ້ດີມີແຕ່ອັນນ້ອງ ຄອບຄົວຂອງນ້ອງນີ້ກໍນ້ຳມັນສະດວກສະບາຍ ແບບວ່າຂຶ້ນເຮືອນເລີຍ. ແຕ່ວ່າມັນເປັນນ້ຳທຳມະຊາດເດ້ທຸກຄົນເດີ ທີ່ອັນບໍ່ໄດ້ເສຍເງິນຫຍັງ ເປັນນ້ຳເອົາຈາກຫ້ວຍແຕ່ພູພຸ້ນນະ ບໍ່ໄດ້ເສຍເງິນ ເປັນນ້ຳລິນໄປເລີຍນະ. ແຕ່ມັນໃສຂະໜາດເລີຍນະທຸກຄົນນະ. ແຕ່ບໍ່ແມ່ນແຕ່ນ້ຳເດີ ໜ້າຕາກໍໃສຄືກັນ. ບໍ່ໄດ້ລ້າງ ບໍ່ໄດ້ລ້າງໜ້າລ້າງຕາກໍຍັງງາມແບບນີ້ນະ. ເອົາ ລືມຖາມນ້ອງຊື່ຫຍັງ? ລືມຖາມນ້ອງຊື່ຫຍັງ? ເອົາມາໜ້ອຍ. ປັນ. ຮະ? ຊື່ແທ້ ຊື່ແທ້ຫັ້ນມັນແມ່ນຊື່ລູກ. ເຂັມ. ເຂັມ. ຊື່ແທ້ແມ່ນເຂັມ ຊື່ລູກແມ່ນແມ່ເພັນ. ຊື່ຂອງນ້ອງເພິ່ນຕອນສາວກະນ້ອງເຂັມເດີທຸກຄົນ. ແລະອັນມາເມື່ອເອົາຜົວໄດ້ລູກແລ້ວ ເຂົາເຈົ້າຢູ່ຄລີນິກເຂົາຫັ້ນບໍ່ມັກຈະເອີ້ນຊື່ຕົວເອງ ແຕ່ເຂົາເຈົ້າເອີ້ນມາຊື່ລູກນະ ກໍຄືແມ່ເທັນ. ແມ່ເທັນ ພໍ່ເທັນເດີ. ເທັນແມ່ນຜູ້ຍິງບໍ່ ເທັນ? 6 ປີແລ້ວ. ຜູ້ເທັນແມ່ນຜູ້ເອື້ອຍເນາະ. ຜູ້ຫຼ້າເດ້? ດາວິດ. ດາວິດແມ່ນຜູ້ຫຼ້າ. ອັນຕະລາຍແລ້ວ. ອັນຕະລາຍ. ເພັດ ເພັດ ເພັດ. ໂອ້ ສະອາດສະອ້ານເລີຍເດ້. ເປັນຄົນດຸເປັນຄົນໝັ່ນເດີທຸກຄົນເດີ ໃນການດູແລຄອບຄົວ ດູແລເຮືອນຊານບ້ານຊ່ອງ. ນີ້ບໍ່ທຳມະດາເດີ ໜ້າຕາກໍງາມ ຈິດໃຈກໍງາມ. ເຈົ້າຮັກຜົວເຈົ້າບໍ່? ຮັກ. ຮັກ. ດຽວນີ້ເພິ່ນຫັ້ນເຮັດຫຍັງດຽວນີ້? ນອນ. ນອນ. ມີແຕ່ນ້ອງຄົນດຽວຕື່ນ. ເປັນຫຍັງຄືບໍ່ໄປປຸກຜົວໄປເຮັດວຽກຊ່ອຍກັນ? ເອມັນຕາ. ຮະ? ວ່າແລ້ວບໍ່ປະສົນອັນຍົນອັນນະ ປະຕະວຽກຈອຍແຕ່ໃໝ່. ອັນບິ. ອັນອິງບິ. ອິງບິແມ່ນແປວ່າຢາກນອນເນາະ ແລ້ວກໍເລີຍຮັກຜົວແທ້ເນາະ. ເອົາ ຄັກໆ ແນວນັ້ນເນາະ. ເບິ່ງກ້ອງແດ່ ເບິ່ງກ້ອງ. ແລ້ວປະໃສບາດນີ້? ປະຕະໜໍ່. ປະຢູ່ນີ້ແຫຼະ. ເອົາ ປະລຽນແບບນີ້ເລີຍເດີທຸກຄົນ ນີ້. ເອົາ ເອົາ ເອົາ. ທັງອັນລ້າງຖ້ວຍ ທັງເບິ່ງເຂົ້າອີກນະ. ເບິ່ງ ເປີດເບິ່ງເຂົ້າອັນສຸກແລ້ວບໍ່? ສຸກແລ້ວບໍ່? ໂອ້ ຍັງບໍ່ທັນສຸກນະທຸກຄົນເອີຍ. ສຸກແລ້ວບໍ່? ເບິ່ງ ຍັງເປັນເຂົ້າຢູ່ນະທຸກຄົນເອີຍ. ບໍ່ແມ່ນ ຍັງບໍ່ທັນສຸກຫັ້ນນະ. ຍັງເປັນເຂົ້າສານບາງເມັດນະທຸກຄົນ. ໂອ້ ມັນຫຼາຍໂພດ ຈົນເຮັດອັນເຮົາພິກບໍ່ໄດ້. ພາສາຂອງເຮົາເອີ້ນວ່າປີໂລ. ຫາຫຍັງ? ກະມາຍ. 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 ຈັກໂມງແລ້ວດຽວນີ້? ເສີຈ້າ. ໂຕຫາເຈີ ນຳເຈີ ນຳເຈີ. ຊິເຮັດຫຍັງແບບນັ້ນ? ໄມ່ຕາກໍອີຈອຍເກ. ເອົາໄປເຍາະງົວ. ໃຫ້ມັນຄວັນອອກທາງນັ້ນ. ເອົາ ຈັກຄົນລະກິນຫັ້ນ? ເສນາຈາ ເສນາຈາ. ເຈັດຄົນນະ. ເຈັດຄົນ. ເຈັດກັບອັນນັ້ນພວກເດັກນ້ອຍບໍ່? ເອົາ ຈັກຄາບອັນ ພໍບໍ່ ອັນ ມື້ໜຶ່ງຈັກຄາບເດັກອັນນັ້ນ ຄອບຄົວຂອງພວກນ້ອງກິນ? ມື້ໄງ ເຊເປລຈາ? ແປເປລ. ແປເປລ. ພໍກິນບໍ່ສາມຄາບສາມນັ້ນ? ກິນສາມຄາບເລີຍທຸກຄົນ. ຈັກປ່ອງລວມທັງໝົດທີ່ອັນເຂົ້າຕົວນີ້ຫັ້ນ? ເຈັດຄົນກິນຈັກປ່ອງ? ເຊລາງໂດຍນະ. ໂປລາ ໂປລາ. ເຈັດປ່ອງ. ເຈັດຄົນກິນເຈັດປ່ອງ ແລະ ອັນເຈັດຄົນກິນອັນເຈັດປ່ອງນີ້ສາມຄາບ. ປາດໂທ້ ກິນໜ້ອຍແທ້. ເອົາ ເຈັດປ່ອງ ເຂົາເຈົ້າກິນເຈັດຄົນເດີ ຄອບຄົວຂອງນ້ອງກະ ຖ້ານ້ອຍກະນ້ອຍ ຖ້າຫຼາຍລະກະຫຼາຍເດ້ ເພາະວ່າມັນເປັນພວກເດັກນ້ອຍກະສອງຄົນກິນ ກະເຂົາເຈົ້າກະກິນບໍ່ຫຼາຍ ກິນຫຼາຍກະຜູ້ໃຫຍ່ຫັ້ນນະທຸກຄົນ ເຈັດຄົນ. ພຸ້ນກະແມ່ນລູກຜູ້ກາງ ເປັນລູກຜູ້ຊາຍໂຕຫັ້ນ ເພິ່ນ 3 ປີນະທຸກຄົນເອີຍ. ລູກຜູ້ຫຼ້າກະຍັງບໍ່ທັນຕື່ນນະທຸກຄົນ. ລູກຜູ້ກາງນີ້ຊື່ວ່າດາວິດນະ. ແປວ່າຕອນເຊົ້າຫັ້ນກິນເຂົ້າໜຽວເນາະ ຕອນແລງຫັ້ນກິນເຂົ້າເຈົ້າ. ຍ້ອນຫຍັງ ອັນ ຄືວ່າຕອນແລງຫັ້ນກິນເຂົ້າເຈົ້າ ຕອນເຊົ້າຄືກິນເຂົ້າໜຽວ ຍ້ອນຫຍັງ? ມັນຕາຍ ແລ້ວມາ ແຕ່ວ່າຕອນເຊົ້າແມ່ນເຮັດວຽກເນາະ ຕອນແລງມັນນອນ. ເອົາ ຄອບຄົວຂອງພວກນ້ອງກະ ຕອນເຊົ້າແມ່ນກິນເຂົ້າໜຽວເດີທຸກຄົນ ຕອນແລງແມ່ນກິນເຂົ້າເຈົ້າ ເພາະວ່າທີ່ເຂົາເຈົ້າເຮັດແນວນັ້ນກະ ເຂົາເຈົ້າເຊື່ອວ່າເຂົ້າໜຽວນີ້ກະກິນແລ້ວກະຫິວຍາກ ແຕ່ວ່າເຂົ້າເຈົ້າຫັ້ນກິນແລ້ວກະຫິວມັນໄວນະທຸກຄົນ ກະເລີຍເຂົາເຈົ້າຫັ້ນເຮັດໃຫ້ຕອນແລງນີ້ກິນເຂົ້າເຈົ້າ ເພາະວ່າກິນແລ້ວກະນອນນະ ຕອນເຊົ້າກະກິນເຂົ້າໜຽວເພື່ອອັນຫິວດົນໆຫັ້ນ. ວຽກຕອນເຊົ້ານີ້ ອັນ ນ້ອງບໍ່ໄດ້ອັນປັດກວາດເດີ່ນຕິ? ຫື? ແລະ ມາກະເຄຍ ແລະ ໃຜປັດກວາດ? ອາມາ ອາມາ ແລະ ອັນໄກ່ກະບໍ່ໄດ້ເກືອ ຕຣວຍເລະໂຣຍ. ແທ້ຈິງເປັນວຽກຂອງນ້ອງເນາະ ແຕ່ວ່າມັນມີຜູ້ຊ່ວຍແລ້ວເນາະ ແມ່ນບໍ່? ວຽກຂອງນ້ອງເຮັດອັນແຕ່ລະເຊົ້າເນາະທຸກຄົນ ກະຈະແມ່ນເຮັດອາຫານ ເຮັດເຂົ້າ ລ້າງຖ້ວຍ ລ້າງຈານ ແລະ ອັນເຮັດປັດກວາດເດີ່ນບ້ານເຮືອນຊານ ເປັນ ຫຼືວ່າເກືອໄກ່ ເກືອໝູ ແຕ່ດຽວນີ້ອັນໝູກະບໍ່ມີແລ້ວ ໄກ່ກະມີຢູ່ ແຕ່ວ່າມັນມີປ້າຂອງເພິ່ນເປັນຜູ້ຊ່ວຍໃຫ້ເຮັດຫັ້ນນະ ແລະ ອັນໄກ່ ອັນນັ້ນ ປັດກວາດເດີ່ນບ້ານກະເປັນປ້າຂອງເພິ່ນເປັນຜູ້ຮັບຜິດຊອບ ແບບວ່າຊ່ວຍເພິ່ນຫັ້ນນະ ເພື່ອເພິ່ນເຮັດວຽກບໍ່ທັນຫັ້ນນະ. ແທ້ຈິງກະເປັນວຽກຂອງເພິ່ນ ເພາະວ່າເພິ່ນເປັນສະໃພ້ເດ້ ແລະກະເປັນ ເຮົາຢາກໃຫ້ພີ່ນ້ອງກະໄດ້ຮູ້ກ່ຽວກັບສະໃພ້ຂອງຊົນເຜົ່າກະໂດເດີທຸກຄົນເດີ. ກະປະມານນີ້ແຫຼະ ນີ້ກະເຂົາເອີ້ນວ່າສະໃພ້ຄົນທີ່ດີ ຮູ້ຈັກເບິ່ງແຍງຄອບຄົວ ພໍ່ແມ່ຝ່າຍຜົວ ແລະ ອັນດູແລຜົວດູແລລູກຫັ້ນນະ ກະປະມານນີ້ເດີທຸກຄົນເດີ. ຕ້ອງຮູ້ຈັກເຮັດອາຫານການກິນນີ້ແຫຼະ ບໍ່ແມ່ນວ່າມີແຕ່ນອນເດີ. ຖ້າວ່າຄົນໃດກະມີແຕ່ນອນ ສະແດງວ່າສະໃພ້ໂຕນັ້ນກະເປັນສະໃພ້ທີ່ຜິດປົກກະຕິແມ່ນບໍ່? ເອົາ ອັນ ກິນໝີ່ບໍ່? ອ້າວ ກິນແຊບບໍ່ໝີ່ຫັ້ນ? ແຊບ. ຈັກຖົງຫັ້ນ? ກິນແຊບ ມັນຈະກ້ອຍນະ ກ້ອຍ ບໍ່ກ້ອຍ. ເອົາລະ ອາຫານໃສລະ ເຮັດອາຫານຕິ? ຫື? ເຮັດອາຫານ ຫື? ນະ ຕາດໄວ້ ແລະ ຫຼັບຕານັ່ງ ແລະ ຫຼັບຕານັ່ງ. ສະແດງວ່າອັນມື້ນີ້ແມ່ນພວກນ້ອງ ພວກພີ່ນ້ອງກະບໍ່ໄດ້ເຫັນນ້ອງເພິ່ນເຮັດອາຫານເດີທຸກຄົນ ເພາະວ່າເນື່ອງຈາກວ່ານ້ອງເພິ່ນນັ້ນເຮັດບໍ່ທັນເນາະ ເພາະວ່າຢາກໄປ ຍ້ອນຫຍັງຄືບໍ່ທັນ? ກໍໄປໄດ້ ຢາກໄປໃຫ້ ໄປແຕ່ເຊົ້າເລີຍບໍ່? ແບບວ່ານ້ອງເພິ່ນເຮັດບໍ່ທັນ ເພາະວ່າຢາກໄປໃຫ້ນະທຸກຄົນ ກໍເລີຍຫັ້ນກະເຮັດແຕ່ສ່ຳນີ້ ແຕ່ອາຫານກະໃຫ້ຫັ້ນຜູ້ທີ່ຜົວ ຫຼືວ່າ ໃຜຢູ່ກໍຜູ້ນັ້ນເຮັດຫັ້ນນະ ເພາະວ່າເພິ່ນກໍເຮັດບໍ່ທັນແຫຼະ ເພິ່ນຢາກໄປ. ໄກບໍ່ ໄຮ່ໄກບໍ່? ໂຢງ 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 ຢູ່ໃສ? ນາກໍ ບົນພູພຸ້ນ. ປະມານ ຖ້າເຮົາຍ່າງຫັ້ນ ແຕ່ເຊົ້າຮອດຈັກໂມງແຫຼະ ໄຮ່ພຸ້ນ? ຕາມເດີ ຕາມເດີ. ຍ່າງໃຊ້ເວລາຈັກໂມງ? ຍ່າງແຕ່ຈັກໂມງຮອດຕາມເດີຫັ້ນ? ແຕ່ 8 ເຊີ ແຕ່ 2 ເຊີ ແຕ່ 2 ເຊີ ຮອດຕາມເດີ. ໂອ້ ສະແດງໃຊ້ເວລາຫັ້ນ 3 ຊົ່ວໂມງເລີຍເນາະ. ປາດໂທ້ ທຸກຄົນ ໃຫ້ພວກນ້ອງໆເພິ່ນ ເພິ່ນກໍຕ້ອງໄປແຕ່ເຊົ້າແທ້ເດ້ທຸກຄົນ. ເພາະວ່າໄຮ່ຂອງເຂົາເຈົ້າກໍແມ່ນຢູ່ເທິງພູພຸ້ນນະທຸກຄົນເອີຍ. ເພິ່ນວ່າຫັ້ນອອກແຕ່ນີ້ກໍປະມານນັ້ນ 6 ໂມງ ຮອດພຸ້ນກໍຕ້ອງແມ່ນ 8 ໂມງ ຫຼືວ່າ 9 ໂມງ ປະມານນັ້ນເດີທຸກຄົນເດີ. ອ້າວ ເອົາ ກິນເບິ່ງ. ເອົາ ສຳລັບຄລິບວິດີໂອນີ້ກະບ່າວເຕີມຢາກຈະໃຫ້ພີ່ນ້ອງກະໄດ້ເບິ່ງໄດ້ເຫັນສະໃພ້ຂອງຊົນເຜົ່າກະໂດເດີທຸກຄົນເດີ. ກະບໍ່ແມ່ນວ່າຜູ້ອື່ນຜູ້ໄກນະທຸກຄົນ ກະເປັນເມຍຂອງບ່າວເຕີມເອງ ທີ່ບ່າວເຕີມໄດ້ອັບເດດໃຫ້ພີ່ນ້ອງກະໄດ້ເບິ່ງໄດ້ເຫັນ ເພື່ອພີ່ນ້ອງກະໄດ້ຮູ້ ສະໃພ້ຂອງຊົນເຜົ່າກະໂດຫັ້ນ ຕອນເຊົ້າເພິ່ນເຮັດຫຍັງແດ່ ແລະ ຕື່ນຈັກໂມງນະທຸກຄົນເອີຍ ແລະ ດູແລຫຍັງແດ່ນະ. ກະບໍ່ແມ່ນວ່າມີແຕ່ຄອບຄົວຂອງບ່າວເຕີມຜູ້ດຽວ ແຕ່ວ່າທຸກຄົນເລີຍ ທຸກຄົນເລີຍເດີ. ສະໃພ້ນີ້ກະ ຖ້າສະໃພ້ຄົນທີ່ດີຫັ້ນນະ ກໍຕ້ອງຮູ້ຈັກດູແລຄອບຄົວແບບນັ້ນນະ. ບໍ່ວ່າເຮັດອາຫານ ເຮັດເຂົ້າ ຫຼືວ່າລ້າງຖ້ວຍລ້າງຈານ ດູແລທຸກຢ່າງ ດູແລຄອບຄົວ ດູແລຜົວ ດູແລລູກ ດູແລພໍ່ແມ່ຂອງຜົວຫັ້ນນະ. ຖ້າສະໃພ້ຜູ້ໃດບໍ່ໄດ້ເຮັດແບບນັ້ນ ກໍຖືວ່າເປັນສະໃພ້ທີ່ປົກກະຕິຫັ້ນນະ. ເພາະວ່າກໍບໍ່ແມ່ນວ່າຜົວຫັ້ນປະເດ້ ຜົວກໍຊ່ອຍຄືກັນນະທຸກຄົນ ແຕ່ວ່າໜ້າທີ່ຂອງສະໃພ້ ກໍຕ້ອງເຮັດແບບນັ້ນຫັ້ນນະ. ຖ້າຜູ້ໃດບໍ່ເຮັດ ສະແດງວ່າສະໃພ້ຕົວນັ້ນກໍເປັນສະໃພ້ທີ່ຜິດປົກກະຕິ ແບບວ່າມັນ ເວົ້າງ່າຍໆ ກໍສະໃພ້ທີ່ບໍ່ໜ້າຮັກຫັ້ນນະ. ຖ້າສະໃພ້ທີ່ໜ້າຮັກກໍຕ້ອງເຮັດວຽກເກັ່ງຫັ້ນນະ. ກໍປະມານນີ້ແຫຼະ ທີ່ເຮົາໄດ້ອັນສຳພາດ ແລະ ອັນອັບເດດໃຫ້ພີ່ນ້ອງໄດ້ເບິ່ງ ກໍເສຍດາຍ ກະນ້ອງເພິ່ນນັ້ນເຮັດ ເມຍຂອງບ່າວເຕີມເອງກະເຮັດອາຫານບໍ່ທັນ ເພາະວ່າເພິ່ນກໍຕ້ອງຂຶ້ນໄປໄຮ່ພຸ້ນນະທຸກຄົນ ເພາະວ່າໄຮ່ກໍໄກເຕີບ ປະມານ 2-3 ຊົ່ວໂມງເຖິງຈະຮອດໄຮ່ພຸ້ນນະ. ເພາະວ່າອອກແຕ່ 6 ໂມງ ຮອດຫັ້ນ ເພິ່ນວ່າ 8 ໂມງ ປະມານນັ້ນລະທຸກຄົນ ກໍປະມານ 2 ຊົ່ວໂມງ ຫຼືວ່າ 3 ຊົ່ວໂມງ ເພາະວ່າມັນໄກເດ້ ກໍເລີຍເພິ່ນເຮັດອາຫານບໍ່ທັນ ແລະ ຝາກໃຫ້ບ່າວເຕີມເປັນຜູ້ເຮັດ ຫຼືວ່າຜູ້ທີ່ຍັງຢູ່ໃນເຮືອນ ແລະ ຖ້າຢາກກິນກໍຜູ້ນັ້ນເປັນຜູ້ເຮັດໃຫ້ ແບບນັ້ນເດີທຸກຄົນເດີ. ກໍສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍເດີທຸກຄົນເດີ. ກໍຖ້າສິ່ງໃດທີ່ພີ່ນ້ອງເຫັນກະມັນບໍ່ເໝາະສົມ ກະບ່າວເຕີມກະຢາກກາບຂໍໂທດພີ່ນ້ອງຫຼາຍໆ. ແຕ່ວ່າສິ່ງໃດທີ່ພີ່ນ້ອງຄິດວ່າມັນເໝາະສົມ ກະໃຫ້ພີ່ນ້ອງກະຢ່າລືມກົດໄລກົດແຊ. ແຕ່ວ່າບໍ່ແມ່ນວ່າບ່າວເຕີມກະຢາກປະແຕ່ເມຍເຮັດຜູ້ດຽວ ແຕ່ວ່າມັນ ເຮົາຢາກໃຫ້ພີ່ນ້ອງໄດ້ເຫັນອັນສະໃພ້ຂອງຊົນເຜົ່າກະໂດຊື່ໆນະທຸກຄົນ. ກະຫຼາຍຄົນກໍເປັນແບບນັ້ນນະ ແຕ່ວ່າບ່າວເຕີມກະບໍ່ແມ່ນວ່າໄດ້ຊ່ວຍ 100% ແຕ່ວ່າອັນ ກະປະມານວ່າເມຍເຮັດ 70 ກະບ່າວເຕີມກໍປະມານເຮັດ 30 ເພາະວ່າເປັນວຽກທີ່ມັນເບົາໆນະ ກໍຄືເຮັດອາຫານການກິນຫັ້ນນະ. ກະສ່ຳນັ້ນແຫຼະ ຝາກພີ່ນ້ອງກະສ່ຳນັ້ນແຫຼະ. ກໍຢ່າລືມໃຫ້ພີ່ນ້ອງກົດໄລກົດແຊ ແລະ ກົດຕິດຕາມບ່າວເຕີມເດີ ເພື່ອບ່າວເຕີມກະມີກຳລັງໃຈໃນການອັບເດດຄລິບ ຫຼືວ່າຖ່າຍທອດຊີວິດຂອງຊົນເຜົ່າກະໂດ ຫຼືວ່າຊົນເຜົ່າຂອງບ່າວເຕີມເອງ. ໂອເຄ ລາກ່ອນ.